ກໍສະບາຍດີ. ປັດຈຸບັນນີ້ຂ້າພະເຈົ້າກໍຢູ່ໃນບໍລິເວນສະໜາມແຂ່ງມ້າຂອງເມືອງຮິວສຕັນ ລັດເທັກຊັສເນາະ ແລ້ວກໍມີອີກລາຍການໜຶ່ງອີກເນາະ ອັນນີ້ເຂົາເອີ້ນວ່າເອໂກ ຊຶ່ງເປັນສິລະປະ ຫຼືວ່າການກາຍະກຳທີ່ວ່າມາແຕ່ປະເທດຝຣັ່ງ ໄດ້ມາສະແດງຢູ່ໃນເມືອງຮິວສຕັນ ລັດເທັກຊັສນີ້ເນາະ. ກະຂ້າພະເຈົ້າບໍ່ໄດ້ເຂົ້າໄປເບິ່ງ ກະເພາະວ່າເຂົາເຈົ້າກະມີທີ່ຈຳກັດ ມັນເຕັມເນາະ ມີບ່ອນນັ່ງຈຳກັດ ກະເລີຍບໍ່ໄດ້ເຂົ້າໄປ. ກະໄດ້ເຂົ້າໄປເບິ່ງແຕ່ການແຂ່ງມ້າ. ນີ້ກະການແຂ່ງມ້ານີ້ກະຈົບແລ້ວ ກະເລີຍຊິກັບບ້ານເນາະ ປະມານນີ້. Yeah, I'm here at the horse track, Sam Houston race track. Yeah. So just about to go home. I try to go get in there, but the ticket is full. Yeah. You have to reserve. It's the from friend, like, you know, some dance or some show from the French country. They come here to show, and the ticket is full almost every night. Yeah. So I cannot reserve no more. So I just enjoy myself to on the race track, the horse track. Yeah. Now time to go home. Yeah. The weather is really cold. Yeah. Just about to leaving. Over there is a track. Yeah. And they call us Texas Champions Day tradition. Yeah. And today only they do on the Friday night, and tomorrow and day after tomorrow. Yeah, they have the big race on the tomorrow, on the Texas Championship Day. Yeah. It's a big track or a huge track, yeah, in Houston, Texas. Yeah. And you can follow my clip I already do earlier in the horse track. Now I will go home. Yeah. Yeah. ກໍປະມານນີ້ເນາະ ເນາະ ຂ້າພະເຈົ້າກໍບໍ່ໄດ້ຢູ່ຈົນເລີກ ກໍຊິເມືອແລ້ວບັດນີ້ເນາະ ມັນໜາວ ໜາວແລ້ວກໍບາງທີກໍມື້ອື່ນກໍມາໃໝ່ເນາະ ເພາະວ່າເຂົາເຈົ້າກໍມີສາມມື້ເນາະ ມື້ນີ້ກໍເປັນແລງວັນສຸກ ກໍຊິມີວັນເສົາ ຫຼື ວັນທິດ ວັນເສົາ ຫຼື ວັນທິດ ແລ້ວກໍຖ້າວ່າທ່ານມາໄວເນາະ ຖ້າວ່າທ່ານມາໄວ ເພາະວ່າການແຂ່ງມ້າມື້ນີ້ເຂົາເຈົ້າຊິເລີ່ມແຕ່ໂມງໜຶ່ງເນາະ ແລ້ວຖ້າທ່ານຢາກເຂົ້າໄວ ຄືມາກ່ອນ 11 ໂມງ ແລ້ວທ່ານກໍຊິບໍ່ໄດ້ເສຍເງິນຈັກກີບເນາະ. ຖ້າວ່າທ່ານມາ 11 12 ໂມງ ກໍຊິເສຍຄ່າເຂົ້າ 5 ໂດລາເນາະ. Yeah, if you come tomorrow earlier, like 9 or 10 o'clock, and they will charge you for admission because the race start at 1 o'clock. If you come like past 11 o'clock in the morning, you pay for the admission, $5 each. Yeah. Okay, just about to go home. Yeah. Yeah, my car. Yeah. All right. I will see you tomorrow. I will come back for this. Yeah. ກະມື້ອື່ນກະຊິພົບກັນໃໝ່ເນາະພີ່ນ້ອງເນາະ ກະຊິມາເບິ່ງການແຂ່ງມ້ານີ້ລະເນາະ ກະ Championship Day ເນາະ ມື້ອື່ນເນາະ. ກະການພະນັນນັ້ນລະພີ່ນ້ອງເດີ ກະການພະນັນເນາະ ກະສຸດແລ້ວແຕ່ທ່ານ ເພາະວ່າຢູ່ອາເມລິການີ້ການພະນັນມັນຫຼາຍ ມີທຸກສິ່ງທຸກຢ່າງເນາະ. ເປັນທຸກໆປີເລີຍ. ຂ້າພະເຈົ້າໝາຍຄວາມວ່າ ການພະນັນຢູ່ປະເທດສະຫະລັດອາເມລິກາ ມີທຸກປະເພດເນາະ, ກິລາເຂົາເຈົ້າກໍຊິລົງເງິນໝົດເນາະ, ເຂົາເຈົ້າຊິຂາຍຢູ່ກາຊິໂນເນາະ. ອັນນີ້ຄືຂ້າພະເຈົ້າເວົ້າລະ ກໍແມ່ນອັນນ່າ ຂອງປະເທດຝຣັ່ງເນາະ, ເຂົາເຈົ້າມາອັນນ່າ ສະແດງເນາະ. ໂອ້ ລືມໃສ່ແສວ ລືມໃສ່ຊີດເບວ ພີ່ນ້ອງ ເຫັນບໍ່? ລຶ້ງຢູ່ປະເທດລາວເນາະ, ແຕ່ວ່າຄັນທ່ານບໍ່ໃສ່ມັນກໍດັງຊີ້ລະ. ຢູ່ອາເມລິກາເນາະ, ລົດຢູ່ອາເມລິກາ ປະມານນີ້. Eagle, Cirque du Soleil, yeah, that's a French language, like a ballet, like a dance, yeah, all kind of dance, the most ballet, yeah. Eagle, like a circus, yeah. Okay, let's go. ຂ້າພະເຈົ້າກໍຖ່າຍໄປເລື້ອຍເນາະ ຄລິບເນາະ. Let's go home. ອັນນີ້ຂ້າພະເຈົ້າກໍຂັບຢູ່ຂ້າງຟຣີເວເດີພີ່ນ້ອງເດີ. ແຕ່ວ່າໝາຍຄວາມວ່າຂ້າພະເຈົ້າໄດ້ໂອກາດແລ້ວກໍເຮັດຄລິບເລີຍເນາະ ເພື່ອບໍ່ໃຫ້ມັນເສຍເວລາ ກໍໃຫ້ພີ່ນ້ອງເຮົາໄດ້ເບິ່ງ. ຜູ້ໃດມັກເບິ່ງກໍການຂັບລົດເນາະ ບໍ່ວ່າມື້ເວັນຫຼືມື້ຄືນ ຖະໜົນຫົນທາງບ້ານເຂົາເຈົ້າຈະເປັນຈັ່ງໃດກໍເບິ່ງນຳກັນເນາະ ກໍປະມານນີ້. ດຽວນີ້ເປັນເວລາ 9 ໂມງ 40 ເນາະ ກາງຄືນ. Right now it's 9:40. Yeah. I out from house about like 12 o'clock this afternoon. Yeah. Yeah, spend time about to play about 9 hours today. Yeah. Time to go back home. ມື້ນີ້ກໍໄປຫຼິ້ນໝົດມື້ ກໍປະມານ 9 ຊົ່ວໂມງ. ພໍອອກຈາກບ້ານນີ້ປະມານ 12 ໂມງເນາະ, ນີ້ກໍ 9 ໂມງປາຍ ກໍ 9 ຊົ່ວໂມງປາຍເນາະ ຫຼິ້ນມື້ນີ້. ກໍໄປເບິ່ງການແຂ່ງມ້າແດ່ ແລ້ວກໍຂີ່ລົດຫຼິ້ນແດ່ເນາະ ກໍເຮັດຄລິບແດ່ເນາະ. ລາງບ່ອນໄປກໍໄປຫຼິ້ນລ້າໆ ແຕ່ໄປກິນເຂົ້າກິນນ້ຳກໍບໍ່ໄດ້ເຮັດຄລິບລະເນາະ. ແຕ່ວ່າເຮັດແຕ່ຕອນຂັບລົດນີ້ກໍເຮັດຢູ່ ເພາະວ່າມັນກໍໄດ້ເຫັນບັນຍາກາດເນາະ. ອັນນີ້ເຮົາຊິບໍ່ຂຶ້ນຟຣີເວ ເພາະວ່າເຮົາໄປຂຶ້ນຟຣີເວນີ້ຊິໄດ້ເສຍເງິນເນາະ ປະມານນີ້. ຂີ່ລົດໄປ ນຳ ຟັງເພງໄປນຳເນາະ. ອັນນີ້ກໍແມ່ນນັກຮ້ອງລາວທີ່ຮ້ອງເພງພາສາອັງກິດເນາະ. ຂ້າພະເຈົ້າກໍເຂົ້າໃຈດອກ ມັນກໍ ຄອນເທັນນີ້ກໍເປັນອໍເທີເຣດເນາະ ວ່າຄອນເທັນຂ້າພະເຈົ້ານີ້ບໍ່ຈຳກັດ ບໍ່ໄດ້ສະເພາະເຈາະຈົງເນາະ ກໍຖ່າຍໄປໝົດທຸກຢ່າງເນາະ ໄປຫຼິ້ນໃສ ຫຼືວ່າເຮັດອັນໃດເນາະ ກໍຖ່າຍໄປໝົດຫັ້ນລະ. ຄັນວ່າເຮັດສະເພາະເຈາະຈົງ ຈັກຂ້າພະເຈົ້າຊິໄປເຮັດແບບໃດເນາະ ກໍຄືວ່າການ ເຈົ້າສ່ວນຫຼາຍເຂົາເຈົ້າເຮັດໄປທ່ອງທ່ຽວບາງຄົນເນາະ ເຮັດການໄປທ່ອງທ່ຽວ ບາງຄົນກໍເຮັດກັບອາຫານເນາະ. ໄຟຂຽວຍັງໄປເດີພີ່ນ້ອງເດີ ໄຟແດງລະຢຸດເດີພີ່ນ້ອງເດີ. ກໍເພາະວ່າເນາະ ກໍຢູ່ ຂ້າພະເຈົ້າບໍ່ຂຶ້ນອັນນ່າ ທາງດ່ວນ ຂຶ້ນໄປກໍເສຍເງິນເນາະ ກໍເພາະວ່າຂ້າພະເຈົ້າໃຊ້ທາງຂ້າງຟຣີເວນີ້ ກໍໄປຮອດບ້ານຂ້າພະເຈົ້າພຸ້ນລະ ເພາະວ່າລາງຈຸດເຂົາເຈົ້າເກັບເງິນເນາະ ເຂົາເຈົ້າຊິມີບ່ອນເກັບເງິນ ເຂົ້າໄປແລ້ວກໍໄດ້ເສຍເງິນກ່ອນ ແລ້ວກໍຈັ່ງໃຫ້ເຂົ້າໄປເນາະ. ບາງເທື່ອກໍຊິມີຄົນ ບາງເທື່ອກໍຊິປ້ອນເງິນເອົາເລີຍເນາະ ຫຼືວ່າປ້ອນຄາດເອົາເລີຍ ຈະບໍ່ມີຄົນຍາມ. ຖ້າວ່າທ່ານບໍ່ປ່ອຍປ້ອນຄາດ ກໍທ່ານກໍໄປບໍ່ໄດ້ ຄືທ່ານເຫັນຢູ່ນີ້ລະ ທາງຊ້າຍລະ ທ່ານຈຶ່ງໄດ້ປ້ອນເງິນເນາະ ຫຼືວ່າມີ Easy Tax ແຕ່ວ່າເສຍປະຈຳປີເນາະ ເສຍປະຈຳປີ. ກະບໍ່ໄກ ບ້ານຂ້າພະເຈົ້ານີ້ກະຢູ່ໃກ້ເດີ່ນຍົນເນາະ ໃກ້ສະໜາມບິນ. ກະອອກຈາກບ່ອນສະໜາມແຂ່ງມ້າບາດນີ້ປະມານ 15 ນາທີ ຖ້າບໍ່ມີລົດເນາະ. ກະປະມານໜ້ອຍໜຶ່ງກະຊິມີໄຟແດງໂລດ ເປັນຫຍັງ ເພາະວ່າບ້ານເຂົາເຈົ້າມັນໃຫຍ່ ເຂົາເຈົ້າຊິເຮັດສີ່ແຍກເນາະ ສີ່ແຍກຫຼາຍໆ ກະເບື້ອງຂວາພະເຈົ້ານີ້ກະແມ່ນປ້ຳນ້ຳມັນເນາະ ທີ່ຂ້າພະເຈົ້າໄດ້ເວົ້າໄປລະ ຫຼາຍໆຄລິບ ຫຼາຍໆສີ່ແຍກຂອງຢູ່ສີ່ແຍກຢູ່ເນາະ ໃນເມືອງຮູສຕັນນີ້ກະຊິມີປ້ຳນ້ຳມັນ ປ້ຳນ້ຳມັນນີ້ຫຼາຍ ກະເພາະວ່າຫຼາຍປານໃດ ເພາະວ່າຮູສຕັນກະເປັນ ຫຼືວ່າເທັກຊັສເນາະ ເປັນຜູ້ຜະລິດນ້ຳມັນນີ້ຫຼາຍທີ່ສຸດໃນອາເມລິກາເນາະ ຢູ່ລັດເທັກຊັສ. Yeah, the Texas is the number one state for the oil producer. Yeah. ຟຣີເວກັນເນາະ ພີ່ນ້ອງເນາະ ເພາະວ່າບໍ່ກາຍບ່ອນເຂົາເຈົ້າເກັບເງິນແລ້ວເນາະ. ຂ້າພະເຈົ້າກໍຈື່ດີຮູ້ດີ ເພາະວ່າກໍຢູ່ ຮິວສຕັນນີ້ 40 ກວ່າປີແລ້ວເນາະ. ບ່ອນໃດຂຶ້ນເສຍເງິນເຮົາກໍບໍ່ຂຶ້ນໄປ ວັນນີ້ກາຍບ່ອນເສຍເງິນແລ້ວ ເຮົາກໍຂຶ້ນໄປໄດ້ເນາະ. Now get into the freeway. We already pass the no more toll free. Yeah. ນີ້ກາງຄືນເຂົາເຈົ້າກໍຊິແປງທາງເນາະ ທີ່ຂ້າພະເຈົ້າໄດ້ເວົ້າໄປລະ ເຂົາເຈົ້າກໍຊິໃຊ້ລົດກວດຖະໜົນແດ່ເນາະ. ແຕ່ວ່າຂ້າພະເຈົ້າວ່າຢາກຖືກຫວຍລັດຖະບານເດ້ເນາະ ຊິຊື້ລົດກວດອັນນ່າ ຂີ້ຝຸ່ນນີ້ໄປໃຫ້ປະເທດເຮົາເນາະ ປະເທດລາວ. ເພາະວ່າຂ້າພະເຈົ້າກໍໄປລາວຫຼາຍເທື່ອແລ້ວ ຍັງບໍ່ເຫັນເພິ່ນມີລົດກວດທາງເທື່ອເນາະ ຄືກວດຕາມແຄມທາງຫັ້ນລະ. ຖ້າແຖວນະຄອນວຽງຈັນນີ້ມີໄດ້ຄັນໜຶ່ງຫຼືສອງຄັນກໍຊິດີ. ເມື່ອໃດຂ້າພະເຈົ້າຖືກຫວຍລັດຖະບານຂອງປະເທດສະຫະລັດອາເມລິກາເນາະ ຫຼາຍໆລ້ານຊີ້ກະຊິຊື້ລົດອັນນ່າ ກວດຂີ້ຝຸ່ນເນາະ ຫຼືກວດຫົນທາງໃຫ້ປະເທດລາວເຮົາ. ອັນນີ້ບໍ່ໄດ້ເວົ້າຫຍອກເດ້ພີ່ນ້ອງເດ້ ຄວາມຈິງເນາະ ຊື້ໃຫ້ແທ້ໆ ຄັນຖືກຫວຍລັດຖະບານ. ຊີ້ລະ ໄປໃສກໍມີແຕ່ຟຣີເວ ບ້ານເຂົານີ້ ທາງກໍຢອງກັນໄປເລື້ອຍໆເນາະ. ອັນນີ້ກໍເປັນຄຸ້ມໜຶ່ງທີ່ວ່າເອີ້ນວ່າ Greenspoint Mall ກໍຊິມີຮ້ານອາຫານ ມີບ່ອນຊັອບປິງເນາະ. ແຕ່ວ່າກໍດຶກແລ້ວລະ ກໍຫຼັງຮ້ານອາຫານເຂົາເຈົ້າກໍປິດ 10 ໂມງເນາະ. ອັນນີ້ກໍ 10 ໂມງຍັງແລ້ວ 10 ໂມງຍັງ 10 ນາທີເນາະ. ແລະທາງເສັ້ນນີ້ເຂົາເຈົ້າກໍກຳລັງປັບປຸງໃໝ່. ຂ້າພະເຈົ້າກໍໄດ້ອະທິບາຍໄປແລ້ວມື້ສວຍເນາະ ເຂົາເຈົ້າຊິທຸບທາງເກົ່າຖິ້ມ ແລ້ວເຂົາເຈົ້າກໍຊິປູໃໝ່ເນາະ. Yeah, this is Beltway 8. Right now they try to make a new road, yeah, a new street. They destroy the old road and then now they try to make another one, new one. Yeah. You see the barrier on left hand side, yeah. And they close the lane. You can use only two lane. Actually, we have like a four lane each side, yeah. Yeah, this two-way traffic. Yeah. ນີ້ເຂົາກຳລັງ ບາງຄົນກໍກວດຫົນທາງຢູ່ເນາະ ຂ້າພະເຈົ້າລຽນໄປ ໝາຍຄວາມວ່າສຳຫຼວດຫົນທາງ ແມ່ນກວດຫົນທາງ ສຳຫຼວດຫົນທາງ. ເພາະວ່າຂ້າພະເຈົ້າເຊື່ອປະເທດສະຫະລັດອາເມລິການີ້ເຮັດຫຍັງເຮັດໄວ ເຮັດອີ່ຫຼີ. ສະນັ້ນລະບ້ານເມືອງເຂົາເຈົ້າຈຶ່ງຈະຈະເລີນເນາະ. ນີ້ກໍຊິລ້ຽວໄປກໍເປັນ ປ້ຳນ້ຳມັນລຽງກັນໄປເລີຍ ສອງສາມປ້ຳ. ນີ້ຄືຂ້າພະເຈົ້າລະ ກະຊິຮອດເຮືອນຂ້າພະເຈົ້າແລ້ວເນາະ. ບໍ່ໄດ້ໄກ ຖ້າວ່າບໍ່ມີລົດ ແຕ່ວ່າມື້ສວຍນີ້ລົດຕິດຫຼາຍ. ແຕ່ມື້ສວຍນີ້ຂ້າພະເຈົ້າໄປ ຂັບລົດໄປເນາະ ກະໄປ Samuelson Race Park ນີ້ລະ ສະໜາມມ້ານີ້ລະ ກະລົດຕິດຫຼາຍ. ຖ້າທ່ານຢາກຕິດຕາມເນາະ ຢາກເບິ່ງວ່າສະໜາມມ້າເປັນຈັ່ງໃດ ກະຢູ່ໃນຄລິບເທື່ອແລ້ວນີ້ເດີພີ່ນ້ອງເດີ ທ່ານສາມາດເບິ່ງໄດ້ເນາະ. ວັນນີ້ເຮົາຊິອອກຟຣີເວເນາະ. Yeah, we get out from the freeway now. ນັກຮ້ອງເປັນຄົນລາວເດີພີ່ນ້ອງເດີ. The singer is the Laos. She got a good voice. ກະ ນີ້ກະເປັນໂຮງແຮມນະພີ່ນ້ອງເດີ ທາງໜ້າທາງນີ້ເປັນໂຮງແຮມ. ກະປະມານນີ້ແຫຼະເນາະ. ເບື້ອງຊ້າຍນີ້ກະຊິເປັນສາງ ສາງເກັບເຄື່ອງ ເພາະວ່າກະໃກ້ເຮືອນຍົນແດ່ເນາະ ເຂົາເຈົ້າກະເອົາເຄື່ອງ ເອົາລົງເອົາຂຶ້ນກະມາໄວ້ນີ້ກ່ອນ. ແລ້ວກະເບື້ອງຊ້າຍກະເປັນປ້ຳນ້ຳມັນໃໝ່ ກະມີສອງປ້ຳ ທັງສອງເບື້ອງເລີຍ ເບື້ອງນັ້ນກະມີ ເບື້ອງນີ້ກະມີເນາະ. ກະມີຮູບປັ້ນຂອງ JFK ເນາະ ກະເປັນ ເພາະວ່າ JFK ນີ້ເປັນ President ຂອງອາເມລິກາຜູ້ທີ 35 ເນາະ ກະທີ່ເພິ່ນກະຖືກລອບສັງຫານຢູ່ເມືອງດາລັສ ຕອນປີ 1963. ເພິ່ນກະເກີດ 1917 ເນາະ ຫາ 1963 ໄດ້ຈັກປີ? ເພາະວ່າເພິ່ນ ອັນນີ້ກະເປັນຮູບປັ້ນເພິ່ນເນາະ. ກະປະມານນີ້. ເພາະວ່າ JFK ນີ້ ເພິ່ນເຄີຍມາຫາສຽງຢູ່ ທາງເສັ້ນນີ້ ແລະ ທາງເສັ້ນນີ້ກໍເຖິງໄດ້ຊື່ JFK ເລີຍ ຫຼືວ່າ John F Kennedy ເນາະ ກໍເປັນຊື່ຂອງປະທານາທິບໍດີ ອະດີດປະທານາທິບໍດີຂອງອາເມລິກາເນາະ ຜູ້ທີ 35 ກະຖືກລອບຍິງຢູ່ເມືອງດາລັສ ກະຢູ່ລັດເທັກຊັສນີ້ລະ. ລາວກໍເປັນຄົນທີ່ມີຊື່ສຽງຂອງປະທານາທິບໍດີຂອງອາເມລິກາເນາະ ຫຼາຍໆຄົນກໍມັກລາວ. ແຕ່ທຣຳນີ້ກໍຖືກລອບຍິງຄືກັນ ຫາກລູກປືນນັ້ນຜິດພາດເນາະ ພຽງແຕ່ເປັນດາດລາວຊື່ເນາະ. ອັນນີ້ເບື້ອງຊ້າຍນີ້ຊິເປັນສາງອີກເນາະ ສາງເຄື່ອງ ກໍຢູ່ໃກ້ບ້ານຂ້າພະເຈົ້ານີ້ລະ. ອັນນີ້ຫຼຽວໄປນີ້ຄືວ່າເຂົາເຈົ້າເຮັດວຽກ ເພາະວ່າ ຮູສຕັນນີ້ເປັນ Intercontinental Airport ເນາະ ເປັນ airport ທີ່ໃຫຍ່ເດນີ້ ຍົນທົ່ວໂລກມາລົງໄດ້ ເພາະວ່າ Intercontinental ນີ້ກໍກວ້າງຂວາງກວ່າ International ເນາະ. ນີ້ກໍມາຮອດບ້ານຂ້າພະເຈົ້າແລ້ວ. ຢູ່ເບື້ອງຂວານີ້ກໍຊິມີປ້ຳນ້ຳມັນສອງປ້ຳອີກ ຫຼາຍປ້ຳນ້ຳມັນຢູ່ເທັກຊັສນີ້ ພີ່ນ້ອງເອີຍ. ປະມານນີ້ລະພີ່ນ້ອງເນາະ ກໍຊິຮອດທາງເຂົ້າບ້ານແລ້ວ. ຂໍຂອບໃຈທີ່ເຂົ້າມາຊົມ ກໍຢ່າລືມກົດໄລ ໃຫ້ຄວາມເຫັນ ແລະ ກົດຕິດຕາມເນາະ. Yeah, I'm almost at home. So thanks for watching. Don't forget to like, comment and subscribe with bell, please. Share. Bye bye ເດີພີ່ນ້ອງເດີ.